ຕົ້ມປາກໍໄດ້ທີ່ແລ້ວພີ່ນ້ອງ ນີ້ ນີ້ ຕົ້ມປາຄໍ່ນ້ອຍ ມື້ນີ້ກໍໄດ້ ມີແຕ່ກິນປານີ້ແຫຼະ. ອັນນີ້ກໍຄືໝົດແດງພີ່ນ້ອງເອີຍເນາະ ໃສ່ເລີຍນີ້. ອັນນີ້ໝົດແດງ ໝົດແດງກໍເອົາຢູ່ນີ້ແຫຼະນີ້ ກໍກະແດງນີ້ແຫຼະພີ່ນ້ອງ ຖືວ່າຫາບໍ່ຍາກ ໝົດແດງກໍໄດ້ເນາະ ຕາມທຳມະຊາດເຮົານີ້. ນີ້ສຸດຍອດເລີຍອາຫານມື້ນີ້. ມາເດີພີ່ນ້ອງເດີ ໝົດແດງເທລົງໄປ ຂອງແຊບ. ໄປໃຫ້ປາສຸກໜ້ອຍໜຶ່ງ ແລ້ວກໍຊິເອົາຜັກກາດລົງບາດນີ້ພີ່ນ້ອງເນາະ. ບັດນີ້ແກງປາຄໍ່ນ້ອຍ ເບິດກັບຜັກກາດພີ່ນ້ອງເອີຍ. ເດ້ ນີ້ກໍຄືຜັກກາດເນາະ ຜັກກາດທີ່ເຮົາປູກເອົາເອງເນາະ ບໍ່ໄດ້ໃສ່ປຸຍ ໃສ່ແຕ່ຝຸ່ນທຳມະຊາດພີ່ນ້ອງເອີຍເນາະ. ຫຼັງຈາກເອົາຜັກກາດນີ້ລົງແລ້ວກໍໃກ້ຊິປົງແລ້ວ ຈັ່ງເອົາໂຕນີ້ລົງໄປເນາະ. ອັນນີ້ຄືຜັກສະແຍງເນາະ ຕາມໄຮ່ນາ ຕາມທົ່ງນາເຮົານີ້ບໍ່ອຶດພີ່ນ້ອງເອີຍ. ຍາມນີ້ກໍໄດ້ ໃສ່ເພື່ອຫຍັງ? ໃຫ້ມັນຫອມ ໃຫ້ມັນມີລົດຊາດພີ່ນ້ອງ ໃຫ້ມັນມີກິ່ນຫອມເນາະ ຖືວ່າດັບຄາວ. ມາເດີພີ່ນ້ອງເດີເນາະ ມາກິນເຂົ້ານຳກັນ. ມື້ນີ້ກະຢູ່ຖຽງໄຮ່ຖຽງນາຄືເກົ່າພີ່ນ້ອງເອີຍ ມານາ. ມາ ມາພີ່ນ້ອງ ມາກິນເຂົ້າງາຍນຳກັນ ຢູ່ຖຽງໄຮ່ຖຽງນາຕາມເຄີຍພີ່ນ້ອງເອີຍ. ບໍ່ມີຫຍັງກິນ ມີແຕ່ແກງປາຄໍ່ນ້ອຍນີ້ແຫຼະເນາະ. ໜ້າຕາມັນຊິເປັນແບບນີ້ ຢູ່ໄຮ່ຢູ່ນາກະກິນແບບນີ້ແຫຼະພີ່ນ້ອງເອີຍ ບໍ່ໄດ້ຊື້ບໍ່ໄດ້ຫາດອກ ປາທີ່ເຮົາຫາເອງ. ອັນນີ້ກະປີ້ງປາດຸກ ປາເຂັງ ປາຄໍ່ ໂຕນີ້ແຫຼະສຸດຍອດເລີຍນີ້ ຕົ້ມປາຄໍ່ນ້ອຍ ເອົາໝູແດງໃສ່ນະ ໂອ້ ສຸດຍອດພີ່ນ້ອງ. ແລ້ວກະຜັກກາດ. ມາເດີ ຜູ້ໃດຢາກມາ ພິກັດຢູ່ທົ່ງນາພີ້ແຫຼະ.